ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນມື້ນີ້ກົງກັບມື້ແຮມ 12 ຄ່ຳ ເດືອນ 6 ພ.ສ. 2568 ກົງກັບມື້ວັນສຸກ ວັນທີ 23 ພຶດສະພາ 2025. ມື້ນີ້ອະນຸລັກພ້ອມດ້ວຍດວງວິເສດ ເຈົ້າ ນຳສະເໜີຂ່າວເຊົ້າອະລຸນວັນໃໝ່. ຖືວ່າພົບກັນກໍແມ່ນເປັນທ້າຍອາທິດ. ແມ່ນແລ້ວ. ຂ່າວເຊົ້າຂອງພວກເຮົາກໍມີຫຼາກຫຼາຍຂ່າວມານຳສະເໜີຕໍ່ທ່ານຜູ້ຊົມ. ທຳອິດນີ້ຈະໄປຕິດຕາມທີ່ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຄົ້ນຄວ້າພິຈາລະນາກ່ຽວກັບການສ້າງຕັ້ງຕາແສງຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ ທີ່ມີຊື່ເອີ້ນວ່າຕາແສງຊ້າງມີໄຊ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ໄດ້ໄຂຂຶ້ນໃນວັນທີ 22 ພຶດສະພາ 2025 ນີ້ ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ຊົງລາວ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ຄະນະນຳຈາກນະຄອນຫຼວງ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນໄດ້ຄົ້ນຄວ້າພິຈາລະນາ ແລະ ຮັບຮອງເອົາການສ້າງຕັ້ງຕາແສງຢູ່ເມືອງໄຊທານີ ນະຄອນຫຼວງວຽງຈັນ ເຊິ່ງເປັນຕາແສງທົດລອງທີ່ມີຊື່ເອີ້ນວ່າຕາແສງຊ້າງມີໄຊ ເປັນວາລະທີ່ສຳຄັນ, ຈຳເປັນ ແລະ ຮີບດ່ວນຂອງນະຄອນຫຼວງວຽງຈັນ. ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ສະເໜີກ່ຽວກັບການຂໍສ້າງຕັ້ງຕາແສງທຳອິດຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ ຕາມລັດຖະທຳມະນູນສະບັບປີ 2025 ແລະ ຕາມມະຕິຕົກລົງຂອງຄະນະບໍລິຫານງານສູນກາງພັກສະໄໝທີ 11. ອີງໃສ່ກົດໝາຍການປົກຄອງທ້ອງຖິ່ນນະຄອນຫຼວງວຽງຈັນ ຈຶ່ງໄດ້ສະເໜີໃຫ້ພິຈາລະນາສ້າງຕາແສງທຳອິດຢູ່ເມືອງໄຊທານີ. ຊື່ຂອງຕາແສງເອີ້ນວ່າຕາແສງຊ້າງມີໄຊ. ຄຳວ່າຊ້າງສືບເນື່ອງມາຈາກຊື່ເດີມຂອງເຂດດັ່ງກ່າວ. ໃນເມື່ອກ່ອນແມ່ນຕາແສງບ້ານຊ້າງ, ເຊິ່ງເປັນເຂດທີ່ປະຊາຊົນໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຕໍ່ສູ້ປົດປ່ອຍຊາດ ແລະ ປົດປ່ອຍວຽງຈັນໃນໄລຍະຜ່ານມາ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຕາແສງດັ່ງກ່າວ ກໍໄດ້ຮັບນາມມະຍົດເປັນຕາແສງວີລະຊົນ. ດັ່ງນັ້ນ, ເພື່ອໃຫ້ປະຊາຊົນ ແລະ ຄົນລຸ້ນໜຸ່ມໄດ້ຮັບຮູ້ຄຸນງາມຄວາມດີຂອງຕາແສງບ້ານຊ້າງ, ຈຶ່ງໄດ້ເອົາຄຳວ່າຊ້າງມາປະກອບເປັນຊື່ຂອງຕາແສງ ແລະ ຄຳວ່າມີໄຊ ໄດ້ມາຈາກມູນເຊື້ອການຕໍ່ສູ້ຍືດເຍື້ອຈົນໄດ້ຮັບໄຊຊະນະ, ມີໂຊກມີໄຊຂຶ້ນເລື້ອຍໆ. ຈຸດທີ່ຕັ້ງຂອງຕາແສງແມ່ນຕັ້ງຢູ່ຟາກງື່ມເບື້ອງທິດຕາເວັນອອກສຽງເໜືອຂອງນະຄອນຫຼວງວຽງຈັນ, ຫ່າງຈາກໃຈກາງນະຄອນຫຼວງວຽງຈັນ 70 ກິໂລແມັດ. ຕາແສງມີເນື້ອທີ່ທັງໝົດ 358 ກິໂລແມັດ, ເຊິ່ງແມ່ນບັນດາບ້ານເປົ້າໝາຍທີ່ຈະສ້າງເມືອງໃໝ່ໃນເມື່ອກ່ອນ. ພາຍຫຼັງຮັບຟັງການນຳສະເໜີແລ້ວ, ບັນດາຜູ້ເຂົ້າຮ່ວມກໍໄດ້ຄົ້ນຄວ້າພິຈາລະນາ ແລະ ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ມີຈຸດສຸມເຈາະຈົງພາວະວິໄສ, ມີເຫດຜົນຕົວຈິງ ເພື່ອຮັບປະກັນຄວາມສອດຄ່ອງກັບນະໂຍບາຍຂອງພັກ, ຖືກຕ້ອງຕາມລັດຖະທຳມະນູນ, ກົດໝາຍ, ສະພາບຈຸດພິເສດຕົວຈິງຂອງນະຄອນຫຼວງວຽງຈັນໃນປັດຈຸບັນ, ແນໃສ່ຮັບປະກັນ ໃຫ້ການສ້າງຕັ້ງຕາແສງໃນຄັ້ງນີ້ສາມາດນຳໄປຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳທີ່ແທ້ຈິງ ແລະ ມີປະສິດທິພາບ. ກອງປະຊຸມໃຫຍ່ອົງຄະນະພັກເມືອງສັງທອງຄັ້ງທີ 6 ແມ່ນໄດ້ອັດລົງດ້ວຍຜົນສຳເລັດ ແລະ ຜູ້ແທນກອງປະຊຸມກໍໄດ້ເປັນເອກະສັນເລືອກເອົາສະຫາຍ ຄຳສວຍ ອຸ່ນດາລາ ເປັນເລຂາຄະນະພັກເມືອງຊຸດໃໝ່ ກໍຄືເມືອງສັງທອງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໄດ້ອັດລົງດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ໃນວັນທີ 21 ພຶດສະພາ 2025 ພາຍຫຼັງທີ່ໄດ້ດຳເນີນມາເປັນເວລາ 1 ວັນເຄິ່ງ ຢູ່ທີ່ສະໂມສອນຂອງເມືອງສັງທອງ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງສະຫາຍ ຄຳສວນ ອຸ່ນດາລາ ຮັກສາການເລຂາພັກເມືອງ, ເປັນກຽດເຂົ້າຮ່ວມຂອງສະຫາຍ ຊົງເລົາ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ພ້ອມທັງຄະນະພັກເມືອງ, ພະແນກການ, ແຂກຖືກເຊີນ ແລະ ຜູ້ແທນສົມບູນ 140 ສະຫາຍ, ຍິງ 19 ສະຫາຍ. ກອງປະຊຸມໄດ້ພິຈາລະນາຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ຮັບຮອງເອົາບົດລາຍງານຂອງທັງສອງພາກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ແລະ ບົດສຳຫຼວດການນຳພາຂອງຄະນະບໍລິຫານງານພັກເມືອງສະໄໝທີ 5. ກອງປະຊຸມໃຫຍ່ເປັນເອກະພາບກັນໃນການຕີລາຄາທັງດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ໃນການນຳພາຊີ້ນຳຕະຫຼອດໄລຍະ 5 ປີທີ່ຜ່ານມາ, ສາມາດຮັບປະກັນໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດມີການເຕີບໂຕບັນລຸຕາມຄາດໝາຍທີ່ວາງໄວ້, ການຜະລິດກະສິກຳຕິດພັນກັບອຸດສາຫະກຳປຸງແຕ່ງ, ການຜະລິດຂອງຄອບຄົວຈຳນວນໜຶ່ງກໍໄດ້ກາຍເປັນສິນຄ້າ, ການບໍລິການໄດ້ມີການຂະຫຍາຍຕົວ, ອັນໄດ້ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນຂອງເມືອງສັງທອງ ນັບມື້ນັບດີຂຶ້ນເປັນກ້າວໆ. ເຊິ່ງໄດ້ກາຍເປັນພື້ນຖານທີ່ໜັກແໜ້ນໃຫ້ແກ່ການສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງສັງທອງຄັ້ງທີ 6 ໃນອີກ 5 ປີຕໍ່ໜ້າ ກໍຄືນັບຕັ້ງແຕ່ 2025 ເຖິງ 2029. ກອງປະຊຸມໄດ້ຮັບຟັງການປະກອບຄຳຄິດເຫັນຈາກຕົວແບບ ແລະ ຕາງໜ້າພາກສ່ວນຕ່າງໆ, ເຊິ່ງໄດ້ເຮັດໃຫ້ເນື້ອໃນລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ເຫັນໄດ້ເຖິງບົດຮຽນຈາກພຶດຕິກຳແຫ່ງການນຳພາຊີ້ນຳໃນໄລຍະທີ່ຜ່ານມາ, ທິດທາງຕໍ່ໜ້າ, ຄາດໝາຍສູ້ຊົນ 5 ປີໃນຕໍ່ໜ້າ, ມີເນື້ອໃນທີ່ອຸດົມສົມບູນຫຼາຍຂຶ້ນກວ່າເກົ່າ. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດໃໝ່ ບົນພື້ນຖານຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ຮັບສະໝັກເລືອກຕັ້ງ 32 ສະຫາຍ, ຍິງເຈັດສະຫາຍ ແລະ ໄດ້ເລືອກເອົາ 27 ສະຫາຍ, ຍິງສີ່ສະຫາຍ. ການປ່ອນບັດເລືອກເອົາຜູ້ແທນສົມບູນຈຳນວນ 19 ສະຫາຍ, ຍິງສາມສະຫາຍ ແລະ ຜູ້ແທນສຳຮອງສອງສະຫາຍ, ຍິງໜຶ່ງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກຂອງນະຄອນຫຼວງວຽງຈັນຄັ້ງທີ 8. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກເມືອງສັງທອງ ໄດ້ເປັນເອກະສັນເລືອກເອົາສະຫາຍ ຄຳສວຍ ອຸ່ນດາລາ ເປັນເລຂາຄະນະພັກເມືອງ, ສະຫາຍ ສັງວອນ ພິມມະສອນ ເປັນຮອງເລຂາຄະນະພັກເມືອງ, ສະຫາຍ ໄອສູນ ສະພັງທອງ ເປັນຮອງເລຂາຄະນະພັກ ທັງເປັນປະທານຄະນະກວດກາພັກເມືອງ, ສະຫາຍພັນຕີ ພິນສະຫວັນ ແລະ ສະຫາຍນາງ ບົວຂຽນ ທອງຄຳມີ ເປັນຮອງປະທານຄະນະກວດກາພັກເມືອງ. ກອງປະຊຸມ ສະຫາຍ ຊົງເລົາ ຍົງນູ ໄດ້ມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານການນຳພາຊີ້ນຳຂອງທາງຄະນະບໍລິຫານງານພັກເມືອງສັງທອງຊຸດທີ 5 ທີ່ໄດ້ນຳພາພະນັກງານສະມາຊິກພັກປະຊາຊົນ ປະຕິບັດໜ້າທີ່ການເມືອງຂອງຕົນ ຍາດໄດ້ຜົນສຳເລັດຫຼາຍດ້ານ. ພ້ອມດຽວກັນນັ້ນ, ສະຫາຍກໍຍັງໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນຂໍ້ຄົງຄ້າງໃນແຕ່ລະດ້ານ. ສະຫາຍຮຽກຮ້ອງມາຍັງທາງຄະນະບໍລິຫານງານພັກເມືອງຊຸດທີ 6 ຈະຕ້ອງສືບຕໍ່ໃນການບຸກທະລຸປັບປຸງແກ້ໄຂ, ເລີ່ມຈາກຈິນຕະນາການດ້ານແນວຄິດ ແລະ ກ້າວໄປເຖິງພຶດຕິກຳໃນການຈັດຕັ້ງປະຕິບັດຕົວຈິງ. ກຸ່ມບໍລິສັດລາວໂກນເມັນທ່ອງທ່ຽວ ແລະ ການລົງທຶນຈຳກັດຜູ້ດຽວ ສະເຫຼີມສະຫຼອງສ້າງຕັ້ງກຸ່ມບໍລິສັດຄົບຮອບ 7 ປີ ພ້ອມທັງເປີດຕົວສູນກະຈາຍການທ່ອງທ່ຽວແບບກຣຸບທົວໃນປະເທດລາວ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນຄ່ຳວັນທີ 20 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພູສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ເຊຍ ສັງອານ ປະທານກຸ່ມບໍລິສັດລາວໂກນເມັນທ່ອງທ່ຽວ ແລະ ການລົງທຶນຈຳກັດ, ທ່ານ ຫຼີ ຊິນ ກຳມະການຜູ້ປະຈຳການກຸ່ມບໍລິສັດທຽນຊີຈຽນ, ທ່ານ ເສີນ ໄຫຕົງ ປະທານຜູ້ປະຈຳການກຸ່ມບໍລິສັດໂກນເມັນທ່ອງທ່ຽວ ແລະ ການລົງທຶນຈຳກັດ ພ້ອມດ້ວຍພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ຊຽນ ສັນອານ ໄດ້ກ່າວວ່າ ບໍລິສັດລາວໂກນເມັນທ່ອງທ່ຽວ ໄດ້ສ້າງຕັ້ງຂຶ້ນໃນປີ 2021 ທີ່ນະຄອນຫຼວງບາງກອກ ປະເທດໄທ, ໂດຍມີຈຸດເລີ່ມຕົ້ນບໍລິການທ່ອງທ່ຽວໃນບັນດາປະເທດອາຊີຕາເວັນອອກສຽງໃຕ້. ໃນໄລຍະຜ່ານມາ, ກຸ່ມບໍລິສັດໄດ້ຂະຫຍາຍການບໍລິການໃນຫຼາຍຂົງເຂດຄື ການລົງທຶນດ້ານການທ່ອງທ່ຽວ, ການພັດທະນາສະຖານທີ່ທ່ອງທ່ຽວ, ການບໍລິການຮ້ານອາຫານ, ການບໍລິການຮ້ານຄ້າ, ເຊິ່ງປັດຈຸບັນນີ້ກຸ່ມບໍລິສັດມີຫົກບໍລິສັດໃນເຄືອຂ່າຍ ຄື ລາວໂກນເມັນທ່ອງທ່ຽວໃນປະເທດລາວ, ຫວຽດນາມ, ໄທ, ນະຄອນໄຫຫຼຳ, ສະຕາລິງ ມີເດຍ ໄຫຫຼຳ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມອຸດົມສົມບູນທາງທຳມະຊາດ ແລະ ຮີດຄອງປະເພນີທີ່ສວຍງາມ. ພາຍໃຕ້ການຊຸກຍູ້ໃນການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງລາວ ແລະ ຈີນ, ດັ່ງນັ້ນ ທາງບໍລິສັດຈຶ່ງໄດ້ພັດທະນາວຽກງານຢ່າງຕັ້ງໜ້າ. ນະໂຍບາຍທີ່ເປີດກວ້າງຂອງບໍລິສັດ, ຄວາມສາມັກຄີຮັກແພງຂອງປະຊາຊົນ ເຮັດໃຫ້ມີໂອກາດພັດທະນາຫຼາຍຂຶ້ນ. ໃນຕໍ່ໜ້າ, ທາງບໍລິສັດຈະສືບຕໍ່ເສີມຂະຫຍາຍການຮ່ວມມືດ້ານຂະແໜງການທ່ອງທ່ຽວ, ສົ່ງເສີມການແລກປ່ຽນວັດທະນະທຳ ເພື່ອຮັດແໜ້ນສາຍພົວພັນຂອງສອງຊາດລາວ-ຈີນໃຫ້ແໜ້ນແຟ້ນຍິ່ງຂຶ້ນ. ທ່ານ ຫຼີ ຊິນ ໄດ້ກ່າວວ່າ ທາງບໍລິສັດມີຈຸດປະສົງໃນການຮ່ວມມືດ້ານການທ່ອງທ່ຽວ ແລະ ສ້າງຄວາມເຂັ້ມແຂງໃຫ້ກາຍເປັນຂີດໝາຍສຳຄັນຂອງການຮ່ວມມືລາວ-ຈີນ, ທັງເປັນການຊຸກຍູ້ສົ່ງເສີມການຮ່ວມມືດ້ານການທ່ອງທ່ຽວໃຫ້ກ້າວເຂົ້າສູ່ລວງເລິກ, ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ທີ່ຈະສ້າງໃຫ້ເປັນຂົວຕໍ່ທີ່ສຳຄັນຂອງຕະຫຼາດການທ່ອງທ່ຽວລາວ ແລະ ຈີນ. ໂອກາດນີ້ ທ່ານ ໂພສີ ແກ້ວມະນີວົງ ກໍໄດ້ຕີລາຄາສູງຕໍ່ກັບທາງບໍລິສັດລາວໂກນແມນທ່ອງທ່ຽວ ຕະຫຼອດໄລຍະ 7 ປີຜ່ານມາ ທີ່ໄດ້ມຸ່ງໝັ້ນທຸ່ມເທໃນການສົ່ງເສີມຂະແໜງການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຈະເລີນຮຸ່ງເຮືອງຕະຫຼອດມາ ດ້ວຍການໃຫ້ບໍລິການທີ່ດີ ແລະ ແນວຄິດສ້າງສັນ ຈົນກາຍເປັນວິສາຫະກິດຕົວແບບຂອງຂະແໜງທ່ອງທ່ຽວໃນລາວ ແລະ ຂໍສະແດງຄວາມຍິນດີກັບສູນກະຈາຍການທ່ອງທ່ຽວແບບກຣຸບທົວໃນປະເທດລາວ ພາຍໃຕ້ແບຣນທຽນຊິນຈຽນ, ເຊິ່ງການກຳເນີດແບຣນໃໝ່ນີ້ ນັບວ່າເປັນສັນຍານແຫ່ງການເປີດຕົວໃນຮູບແບບຂອງການທ່ອງທ່ຽວແບບອິດສະຫຼະໃນຈຸດໝາຍຂອງຕະຫຼາດທ່ອງທ່ຽວໃນລາວ, ເຊິ່ງຈະມອບປະສົບການໃນການເດີນທາງທີ່ຄ່ອງຕົວຍິ່ງຂຶ້ນໃຫ້ແກ່ນັກທ່ອງທ່ຽວໃນທົ່ວໂລກ. ທ່ານຜູ້ຊົມ ໄປເບິ່ງງານຕະຫຼາດນັດເບ້ຍໄມ້ ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 23 ພຶດສະພາ ຫາວັນທີ 4 ມິຖຸນາ 2025 ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ກໍວັນເດັກນ້ອຍສາກົນ, ໂດຍຈະມີບັນດາຫ້າງຮ້ານຫຼາຍພາກສ່ວນທີ່ຈະນຳເອົາເບ້ຍໄມ້ມາວາງຈຳໜ່າຍ. ໃນນີ້ກໍມີສວນໄຜ່ນາຄຳ ເພິ່ນກໍໄດ້ມີການກະກຽມເບ້ຍໄມ້ 10 ກວ່າຊະນິດ, ເອີ້ນວ່າມີ 70 ກວ່າສາຍພັນໝາກມ່ວງ, ລວມທັງໝົດແມ່ນ 500 ກວ່າເບ້ຍທີ່ຈະມາຈຳໜ່າຍໃນງານດັ່ງກ່າວ. ງານວາງຕະຫຼາດນັດເບ້ຍໄມ້ ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 23 ພຶດສະພາ ຫາທີ 4 ມິຖຸນາ 2025 ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ, ເຊິ່ງຈັດຂຶ້ນຢູ່ທີ່ບ້ານໜອງໄຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍຄາດວ່າຈະມີຫຼາຍພາກສ່ວນກ້າເບ້ຍໄມ້ທີ່ຈະນຳເອົາເບ້ຍໄມ້ຂອງຕົນມາວາງຈຳໜ່າຍ ແລະ ເບ້ຍໄມ້ທີ່ທ່ານເຫັນຢູ່ນີ້ ກໍຄືເບ້ຍໄມ້ທີ່ມາຈາກສວນໄຜ່ນາຄຳ ເຊິ່ງຕັ້ງຢູ່ບ້ານໜອງແຄນ ເມືອງປາກງື່ມ ນະຄອນຫຼວງວຽງຈັນ. ທ່ານນາງ ສຸພາລັກ ພໍບຸບຜາ ເຈົ້າຂອງສວນໄຜ່ນາຄຳ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ປີນີ້ທາງສວນໄດ້ກະກຽມເບ້ຍໄມ້ 10 ກວ່າຊະນິດ ເປັນຕົ້ນກໍແມ່ນເບ້ຍໝາກພ້າວ, ໝາກມີ້, ໝາກລິນໄມ້, ໝາກໄຟ, ໝາກລຳໄຍ, ຕົ້ນກ້ວຍ, ໝາກນາວ, ອາໂວກາໂດ, ໝາກສີດາ, ຖົ່ວລຽນ ແລະ ໝາກມ່ວງ. ໃນນີ້ໝາກມ່ວງແມ່ນມີທັງໝົດ 70 ກວ່າສາຍພັນ, ລວມເບ້ຍທີ່ມາວາງຈຳໜ່າຍທັງໝົດແມ່ນ 500 ກວ່າເບ້ຍ. ໃນນາມສວນໄຜ່ນາຄຳເນາະ, ສວນເຮົາກໍໄດ້ກະຕຽມຕົ້ນໄມ້ຫຼາກຫຼາຍ ໂດຍສະເພາະຕົ້ນໄມ້ກິນໝາກ, ຫຼັກໆກໍຄືໝາກມ່ວງ, ໝາກມ່ວງຖືວ່າເປັນອັນດັບໜຶ່ງຂອງສວນເຮົາ, ໂດຍສະເພາະປີນີ້ພິເສດເລີຍ. ແລ້ວຮອງລົງມາກໍຈະມີພວກໝາກສີດາ, ໝາກລະມຸດ, ລຳໄຍ, ລິນຈີ່, ໝາກໄຟ, ໝາກມີ້ ອີ່ຫຍັງຕ່າງໆ ຖືວ່າຄົບ. ແລ້ວກໍມີຕົ້ນຖົ່ວລຽນພ້ອມ. ເພາະໝາກມ່ວງນີ້ ສວນເຮົານີ້ຖືວ່າພິເສດທີ່ສຸດ ເພາະວ່າຢູ່ສວນເຮົາຈະລວບລວມພັນໝາກມ່ວງ ຖືວ່າຫຼາຍສາຍພັນ. ດຽວນີ້ຢູ່ໃນສວນເຮົາມີ ຕອນນີ້ມີຢູ່ປະມານ 70 ປາຍຊະນິດ, ຖືວ່າຫຼາກຫຼາຍ. ປີນີ້ຖືວ່າໝາກມ່ວງອອກແບບສູ່ແບບສາຍຕາ ຫຼືວ່າສູ່ພີ່ນ້ອງຜູ້ບໍລິໂພກຈຳນວນຫຼາຍປີນີ້ເຈົ້າ. ໝາກມ່ວງຢູ່ສວນເຮົານີ້ ເຮົາຈະພັນພື້ນບ້ານ ແລ້ວກໍພັນຕ່າງປະເທດທີ່ນຳເຂົ້າມາປູກ. ຈະມີພັນໄຕ້ຫວັນ ແລ້ວກໍພັນຈາກພີ່ນ້ອງເພື່ອນບ້ານ ຄືປະເທດໄທ. ແລ້ວກໍພັນຢູ່ພື້ນບ້ານເຮົາກໍມີໝາກມ່ວງແກ້ວ, ໝາກມ່ວງໂຕນ ອີ່ຫຍັງແບບເປັນໝາກມ່ວງທີ່ວ່າເຮົາກິນແຕ່ພໍ່ແຕ່ແມ່ມາ. ແຕ່ວ່າເຮົາຈະຮັກສາອະນຸລັກແບບວ່າພັນພື້ນບ້ານໄວ້ແດ່ ແລ້ວກໍນຳເຂົ້າມາປູກແດ່. ຖືວ່າມີຫຼາກຫຼາຍຢູ່ໃນສວນເຮົາເຈົ້າ. ຖືວ່າແບບຄັນຜູ້ໃດແບບໄດ້ມີໂອກາດມາແວ່ຢາມສວນເນາະ ຫຼືວ່າມາເລາະເບິ່ງເລາະຊົມໝາກໄມ້ຢູ່ສວນເຮົາ ກໍສາມາດແບບວ່າຢາກໄດ້ເບ້ຍ ຢາກໄດ້ອີ່ຫຍັງກັບບ້ານ ກໍຖືວ່າເຮົາມີແບບວ່າແບ່ງປັນໄວ້ຈຳໜ່າຍເຈົ້າ. ຖ້າເວົ້າເລື່ອງການໄປປູກນີ້ເນາະ ວຽກງານການພັດທະນາກະສິກຳ ແລະ ປ່າໄມ້ ຕິດພັນກັບອຸດສາຫະກຳ ແລະ ການບໍລິການ ໂດຍຖືເອົາການປົກປັກຮັກສາ ແລະ ພັດທະນາປ່າໄມ້. ດັ່ງນັ້ນ, ທ່ານໃດຕ້ອງການເບ້ຍໄມ້ເພື່ອໄປປູກຢູ່ສວນ ຫຼື ຕາມສະຖານທີ່ຕ່າງໆ ທີ່ມີເງື່ອນໄຂຂອງແຕ່ລະເຂດ, ທ່ານສາມາດຈັບຈອງເບ້ຍໄມ້ຊະນິດຕ່າງໆ ໄດ້ທີ່ງານຕະຫຼາດນັດ ເຊິ່ງຕັ້ງຢູ່ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຫຼື ທາງສວນໄຜ່ນາຄຳ ໂດຍມີລາຄາເລີ່ມຕົ້ນຕັ້ງແຕ່ 30,000 ກີບ ເຖິງ 2,500,000 ກີບ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021-218-585 ແລະ 020-554-67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ແມ່ນໄດ້ສຳເລັດແລ້ວ 98 ສ່ວນຮ້ອຍ. ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ຄວາມຍາວແມ່ນ 1,350 ແມັດ, ເຊື່ອມຕໍ່ລະຫວ່າງແຂວງບໍລິຄຳໄຊແຫ່ງ ສປປ ລາວ ກັບແຂວງບຶງການແຫ່ງລາຊະອານາຈັກໄທ ໄດ້ເລີ່ມລົງມືກໍ່ສ້າງນັບແຕ່ເດືອນມັງກອນ 2021 ເຊິ່ງມາຮອດປັດຈຸບັນຂົວແຫ່ງນີ້ໄດ້ສຳເລັດແລ້ວ 98 ສ່ວນຮ້ອຍ ແລະ ຈະໄດ້ເປີດໃຊ້ບໍລິການໃນໄວໆນີ້. ໃນອາທິດແລ້ວນີ້ ທ່ານ ເລທອງ ພົມມະວົງ ຜູ້ອຳນວຍການໂຄງການກໍ່ສ້າງຂົວທາງຝ່າຍລາວ ກໍໄດ້ລາຍງານຄວາມຄືບໜ້າໂຄງການກໍ່ສ້າງຂົວດັ່ງກ່າວ ຕໍ່ທ່ານ ຄຳພັນ ອາລາວັນ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳລາຊະອານາຈັກໄທ ພ້ອມດ້ວຍຄະນະ ໃນການຢ້ຽມຢາມສະຖານທີ່ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ວ່າ ວຽກງານຈັດຕັ້ງປະຕິບັດ ແລະ ຮັບຜິດຊອບເບື້ອງຝ່າຍລາວ ໄດ້ແກ່ການສ້າງເສັ້ນທາງເຂົ້າຫາດ່ານ, ຕຶກອາຄານ, ສິ່ງອຳນວຍຄວາມສະດວກຕ່າງໆ, ປ້າຍເຕືອນການສັນຈອນ ແລະ ອື່ນໆ ແມ່ນຈັດຕັ້ງປະຕິບັດໄດ້ແລ້ວ 100 ສ່ວນຮ້ອຍ, ເຊິ່ງກວດກາຢັ້ງຢືນໃນເດືອນມີນາທີ່ຜ່ານມາ. ໜ້າວຽກກໍ່ສ້າງຂົວກາງນ້ຳສຳເລັດແລ້ວ 95 ສ່ວນຮ້ອຍ, ສະເລ່ຍສອງໜ້າວຽກມາຮອດປັດຈຸບັນໄດ້ປະມານ 98 ກວ່າສ່ວນຮ້ອຍ, ແຕ່ກໍຍັງມີຄວາມຊັກຊ້າ ເນື່ອງຈາກຜົນສະທ້ອນມາຈາກໂຄວິດ-19 ແລະ ໃນໄລຍະຜ່ານມາແມ່ນຄາດວ່າຂົວຈະໄດ້ເປີດໃຊ້ບໍລິການໃນທ້າຍປີ 2025 ແຕ່ກໍຕ້ອງລໍຖ້າເບິ່ງແຜນການລາຍງານຕື່ມອີກຮອບໜຶ່ງ ສຳລັບມື້ເປີດນຳໃຊ້ຢ່າງເປັນທາງການ. ຂົວມິດຕະພາບລາວໄທແຫ່ງທີ 5 ທີ່ເກີດຈາກການຮ່ວມມືລະຫວ່າງລັດຖະບານລາວ ແລະ ໄທ ຈະເປັນສ່ວນໜຶ່ງຂອງໂຄງການພື້ນຖານໃໝ່ທີ່ເຊື່ອມຕໍ່ພາກພື້ນ ແລະ ປະຊາຊົນສອງຝັ່ງແມ່ນ້ຳຂອງ ແລະ ເສີມສ້າງຕາໜ່າງຄົມມະນາຄົມໃນພາກພື້ນ. ທ່ານຜູ້ຊົມ, ເພື່ອເປັນການເຝົ້າລະວັງການແຜ່ລະບາດຂອງພະຍາດໄຂ້ເລືອດດຳ, ທາງກົມພັດທະນາສັດລ້ຽງ ແລະ ອົງການບໍລິຫານສ່ວນແຂວງນະຄອນພະນົມ ເພິ່ນໄດ້ມີ ຈະເອີ້ນວ່າຈະມີການຈັດສົນທະນາກັບລາວ, ຫວຽດນາມ ເພື່ອເປັນການຮຽກຮ້ອງໃຫ້ຍົກເລີກການນຳເຂົ້າງົວຈາກປະເທດໄທ ພາຍຫຼັງການຄວບຄຸມການລະບາດຂອງພະຍາດໄຂ້ເລືອດດຳໃນປະເທດໄທໄດ້ແລ້ວ. ເຈົ້າໜ້າທີ່ໄທວາງແຜນທີ່ຈະຢືນຢັນຕໍ່ທັງສອງປະເທດ ກໍຄືລາວ ແລະ ຫວຽດນາມ ວ່າສະຖານະການແມ່ນຢູ່ພາຍໃຕ້ການຄວບຄຸມພະຍາດດັ່ງກ່າວ ແມ່ນໄດ້ຖືກກຳຈັດໄດ້ແລ້ວ, ກຳຈັດໄປແລ້ວ. ສະນັ້ນ ໄຂ້ເລືອດດຳຈາກງົວ ແມ່ນໄດ້ກະຕຸ້ນໃຫ້ເກີດເປັນການຫ້າມນຳເຂົ້າເນາະ. ການຫ້າມນຳເຂົ້າແມ່ນໄດ້ຖືກບັງຄັບໃຊ້ຫຼັງຈາກທີ່ປະເທດໄທຢືນຢັນການລະບາດຂອງພະຍາດໄຂ້ເລືອດດຳໃນແຂວງມຸກດາຫານເມື່ອວັນທີ 30 ເມສາທີ່ຜ່ານມາ, ເຊິ່ງເຮັດໃຫ້ມີຜູ້ເສຍຊີວິດໜຶ່ງຄົນ, ຕິດເຊື້ອອີກສາມຄົນ. ເຊິ່ງຕອບສະໜອງຕໍ່ເຫດການດັ່ງກ່າວ, ທັງລາວ, ຫວຽດນາມ ໄດ້ຍຸຕິການນຳເຂົ້າງົວຈາກປະເທດໄທ ເພື່ອເປັນການປ້ອງກັນການແຜ່ລະບາດຂອງພະຍາດ. ເຖິງຢ່າງໃດກໍຕາມ, ສຳນັກງານສາທາລະນະສຸກແຂວງມຸກດາຫານ ໄດ້ປະກາດວ່າການລະບາດສິ້ນສຸດລົງແລ້ວໃນວັນທີ 7 ພຶດສະພາ 2025 ນີ້, ໂດຍໄດ້ລະບຸວ່າບໍ່ມີລາຍງານກໍລະນີໃໝ່. ເອີ້ນວ່າເປັນສຳນັກງານສັດລ້ຽງແຂວງນະຄອນພະນົມ ແລະ ກໍອົງການບໍລິຫານສ່ວນແຂວງ ໄດ້ສະແດງຄວາມເປັນຫ່ວງເປັນໃຍວ່າການຫ້າມດັ່ງກ່າວອາດເຮັດໃຫ້ລາຍຮັບຈາກການສົ່ງອອກງົວມີຊີວິດນີ້ຫຼຸດລົງເຖິງ 500 ລ້ານບາດຕໍ່ເດືອນ. ພວກເພິ່ນໄດ້ລາຍງານວ່າປະມານ 10 ພັນໂຕ ຫຼືວ່າ 10,000 ໂຕ ຖືກສົ່ງອອກໄປລາວ ແລະ ຫວຽດນາມ ຜ່ານຂົວມິດຕະພາບໄທລາວແຫ່ງທີ 3 ໃນແຕ່ລະເດືອນກ່ອນການຫ້າມ. ໂດຍໃນ 2 ເດືອນກ່ອນການລະບາດ ມີງົວ 10,000 ຫາ 15,000 ໂຕ ຖືກສົ່ງອອກໄປແຕ່ລະເດືອນ, ໂດຍງົວແຕ່ລະໂຕແມ່ນມີລາຄາລະຫວ່າງ 50,000 ຫາ 80,000 ບາດ, ສ້າງລາຍຮັບໄດ້ 300 ຫາ 500 ລ້ານຕໍ່ເດືອນ. ແຕ່ວ່າເຖິງຢ່າງໃດກໍດີ ເພື່ອເປັນການເຝົ້າລະວັງຕື່ມອີກ ເນາະ ກໍຍັງຖືວ່າໃຫ້ສືບຕໍ່ໃນການຫ້າມນຳເຂົ້າງົວຈາກປະເທດໄທ ແມ່ນແລ້ວ ມາຍັງປະເທດລາວ ແລະ ກໍໄປປະເທດຫວຽດນາມ. ເຈົ້າ ແລະ ກໍຕ້ອງໄດ້ໝັ່ນສັງເກດເຖິງອາການ ໂດຍສະເພາະໄດ້ໄປສຳຜັດກັບສັດລ້ຽງ ແມ່ນແລ້ວ ຫຼືວ່າສັດລ້ຽງຕາຍທີ່ບໍ່ຮູ້ສາເຫດ ກໍຕ້ອງລາຍງານຕໍ່ເຈົ້າໜ້າທີ່ເນາະ ເພື່ອເປັນການ ແມ່ນແລ້ວ ຈຳກັດການແຜ່ລະບາດເປັນວົງກວ້າງນັ້ນເອງ. ຖືກຕ້ອງແລ້ວ ເພາະວ່າພະຍາດໄຂ້ເລືອດດຳນີ້ຮ້າຍແຮງ ຈາກ ເຈົ້າ ສັດອາດຈະຕິດຕໍ່ຫາຄົນ ຫຼືວ່າຕິດຕໍ່ ແມ່ນແລ້ວ ຫາຄົນເຮັດໃຫ້ເຖິງເສຍຊີວິດໄດ້. ເຈົ້າ ທ່ານຜູ້ຊົມ ໄປເບິ່ງຕໍ່ທີ່ການກວດກາຄວາມຄືບໜ້າການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ. ໃນວັນທີ 21 ພຶດສະພາ 2025 ທີ່ຜ່ານມາ, ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາຄວາມຄືບໜ້າໃນການຈັດຕັ້ງປະຕິບັດການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ທີ່ຕິດຢາເສບຕິດ ຢູ່ທີ່ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນ ໂດຍການຕ້ອນຮັບຂອງ ພົນຈັດຕະວາ ສຸນທອນ ລາຊະສົມບັດ ຮອງຫົວໜ້າກົມໃຫຍ່ພາລາທິການປ້ອງກັນຄວາມສະຫງົບ, ມີບັນດາຄະນະຮັບຜິດຊອບໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພັນໂທ ຫງວຽນ ເທເຟືອງ ຮອງພະແນກຄຸ້ມຄອງການກໍ່ສ້າງ ໄດ້ລາຍງານຄວາມຄືບໜ້າການຈັດຕັ້ງປະຕິບັດບັນດາໜ້າວຽກໃນການກໍ່ສ້າງວ່າ ໂຄງການກໍ່ສ້າງສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ມີເນື້ອທີ່ແມ່ນ 23.3 ເຮັກຕາ, ຕັ້ງຢູ່ຫຼັກ 62 ບ້ານຫ້ວຍທົນ ເມືອງໂພນໂຮງ ແຂວງວຽງຈັນ, ມູນຄ່າການກໍ່ສ້າງແມ່ນ 247 ຕື້ດົງ, ເຊິ່ງແມ່ນທຶນຊ່ວຍເຫຼືອຂອງລັດຖະບານ ສສ ຫວຽດນາມ, ໂດຍແມ່ນບໍລິສັດຊົງດາ 7 ເປັນຜູ້ຮັບເໝົາກໍ່ສ້າງໂຄງການດັ່ງກ່າວ. ໄລຍະຈັດຕັ້ງປະຕິບັດ 12 ເດືອນ, ໂດຍໄດ້ເລີ່ມລົງມືຈັດຕັ້ງປະຕິບັດມາຕັ້ງແຕ່ວັນທີ 12 ກໍລະກົດ ປີ 2024 ແບ່ງອອກເປັນເຈັດເຂດ ຄື ເຂດຫ້ອງການຄຸ້ມຄອງບໍລິຫານ, ເຂດປິ່ນປົວ ແລະ ຟື້ນຟູສຸຂະພາບ, ເຂດຢ້ຽມຍາດ ແລະ ຮັບຕ້ອນ, ເຂດອາຄານສະໂມສອນປະຊຸມສຶກສາອົບຮົມ, ເຂດຄຸ້ມຄອງຜູ້ຕິດຢາເສບຕິດ, ເຂດຝຶກສອນວິຊາຊີບ ແລະ ເຂດເກັບມ້ຽນຂີ້ເຫຍື້ອ. ມາຮອດວັນທີ 5 ພຶດສະພາ 2025 ທາງບໍລິສັດຮັບເໝົາກໍ່ສ້າງກໍໄດ້ລົງມືຈັດຕັ້ງປະຕິບັດກິດຈະກຳກໍ່ສ້າງ 17 ອາຄານ ແລະ ກິດຈະກຳອື່ນໆ ເປັນຕົ້ນກໍແມ່ນອາຄານຢ້ຽມຍາດ ແລະ ຮັບຕ້ອນ, ອາຄານປິ່ນປົວ ແລະ ຟື້ນຟູສຸຂະພາບສອງຊັ້ນ, ອາຄານບ່ອນປະຈຳການພະນັກງານສອງຊັ້ນ, ເຮືອນຄົວກິນ ແລະ ບ່ອນກິນເຂົ້າຂອງພະນັກງານ ແລະ ອາຄານເຮືອນນອນຜູ້ຕິດຢາເສບຕິດສາມຊັ້ນ ຫົກຫຼັງ, ອາຄານສະໂມສອນປະຊຸມ, ອາຄານດຳລົງຊີວິດລວມໝູ່, ອາຄານເຮືອນຄົວ ແລະ ບ່ອນກິນເຂົ້າຜູ້ຕິດຢາເສບຕິດ, ອາຄານສອນວິຊາຊີບສອງຫຼັງ, ອາຄານຫ້ອງການເຮັດວຽກສອງຊັ້ນ, ອາຄານສຶກສາອົບຮົມ, ກໍ່ສ້າງລະບົບອ່າງກັ່ນຕອງນ້ຳສະອາດ, ກໍ່ສ້າງກັນເຈື່ອນ, ກໍ່ສ້າງກຳແພງອ້ອມຮອບເຂດ ແລະ ບັນດາກິດຈະກຳກໍ່ສ້າງພາຍນອກອື່ນໆ. ມາຮອດປັດຈຸບັນ, ໂຄງການດັ່ງກ່າວແມ່ນມີຄວາມຄືບໜ້າປະມານ 72 ກວ່າສ່ວນຮ້ອຍ. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງການທ່ອງທ່ຽວ, ທ່ອງທ່ຽວຕັ້ງແຕ່ເໜືອຈົນຮອດໃຕ້ ເຊື່ອວ່າປາຍທາງສ່ວນຫຼາຍ, ປາຍທາງຂອງການທ່ອງທ່ຽວ, ບໍ່ວ່າຈະເປັນນັກທ່ອງທ່ຽວພາຍໃນ ຫຼືວ່າຕ່າງປະເທດ ເຈົ້າ ກໍແມ່ນທາງເມືອງມໍລະດົກໂລກ ເຈົ້າ ຫຼືວ່າທາງແຂວງຫຼວງພະບາງ. ໃນ 3 ເດືອນຕົ້ນປີ, ທ່ານຜູ້ຊົມ, ແຂວງຫຼວງພະບາງມີລາຍຮັບຈາກການທ່ອງທ່ຽວຫຼາຍກວ່າ 584 ລ້ານໂດລາສະຫະລັດນະ. ໃນ 3 ເດືອນຕົ້ນປີ 2025 ນີ້ ແມ່ນມີນັກທ່ອງທ່ຽວເດີນທາງເຂົ້າມາທ່ຽວຊົມແຫຼ່ງທ່ອງທ່ຽວຢູ່ພາຍໃນແຂວງຫຼວງພະບາງ ທັງໝົດແມ່ນ 1,167,581 ເທື່ອຄົນ, ທຽບໃສ່ໃນໄລຍະດຽວກັນຂອງປີຜ່ານມາແມ່ນເພີ່ມຂຶ້ນ 722,679 ເທື່ອຄົນ, ເຊິ່ງຄິດເປັນສ່ວນຮ້ອຍກໍແມ່ນເທົ່າກັບ 162 ສ່ວນຮ້ອຍ. ລວມລາຍຮັບຈາກນັກທ່ອງທ່ຽວບັນລຸໄດ້ 584,665,000 ກວ່າໂດລາສະຫະລັດ. ໃນນັ້ນມີນັກທ່ອງທ່ຽວພາຍໃນແມ່ນ 459,091 ເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີຜ່ານມາ ແມ່ນເພີ່ມຂຶ້ນ 297,081 ເທື່ອຄົນ, ຄິດເປັນສ່ວນຮ້ອຍກໍແມ່ນເທົ່າກັບ 183 ສ່ວນຮ້ອຍ. ນັກທ່ອງທ່ຽວສາກົນແມ່ນ 708,490 ເທື່ອຄົນ, ທຽບໃສ່ປີຜ່ານມາແມ່ນເພີ່ມຂຶ້ນ 425,661 ຄົນ, ຄິດເປັນສ່ວນຮ້ອຍກໍແມ່ນເທົ່າກັບ 232 ສ່ວນຮ້ອຍ. ສະເພາະປີ 2024 ຜ່ານມາ, ທ່ານຜູ້ຊົມ, ມີນັກທ່ອງທ່ຽວເດີນທາງເຂົ້າມາທ່ຽວຊົມແຂວງຫຼວງພະບາງທັງໝົດແມ່ນ 2,326,758 ເທື່ອຄົນ, ລື່ນຄາດໝາຍ 30.8 ສ່ວນຮ້ອຍຂອງແຜນການປີ ແລະ ມີລາຍຮັບຈາກນັກທ່ອງທ່ຽວ ຂໍອະໄພເນາະ, 1 ຕື້ 209 ລ້ານກວ່າໂດລາສະຫະລັດເນາະ. ຢ້ຳກັນອີກເທື່ອໜຶ່ງ, ອັນນີ້ແມ່ນສະເພາະປີ 2024 ຜ່ານມາ ມີນັກທ່ອງທ່ຽວທີ່ວ່າເດີນທາງໄປທ່ຽວຫຼວງພະບາງ ຖ້າຄິດເປັນສ່ວນຮ້ອຍ ລື່ນຄາດໝາຍແມ່ນ 30.8 ສ່ວນຮ້ອຍ. ລາຍຮັບຈາກນັກທ່ອງທ່ຽວແມ່ນ 1 ຕື້ 209 ລ້ານກວ່າໂດລາສະຫະລັດ. ໂອ້ ກໍຖືວ່າມູນຄ່າ ຂອງການທ່ອງທ່ຽວເນາະ ຫຼືວ່າ ເຈົ້າ ລາຍຮັບຈາກການທ່ອງທ່ຽວ ທາງແຂວງຫຼວງພະບາງນີ້ກໍຖືວ່າຍັງຢູ່ທີ່ກັບວຽກງານການທ່ອງທ່ຽວ. ແມ່ນແລ້ວ. ສະນັ້ນເວລາຄົນໄປທ່ອງທ່ຽວທາງຫຼວງພະບາງ ປັດຈຸບັນນີ້ກໍໃນມື້ໜຶ່ງກໍຈະຈັດໃຫ້ຫຼາຍກິດຈະກຳ ຕົວວິເສດ. ແມ່ນແລ້ວ. ບາງຄົນຈະມັກການທ່ອງທ່ຽວທີ່ຕິດພັນກັບທຳມະຊາດ ເຈົ້າ ຫຼືວ່າຕາມຮອຍເລື່ອງເລົ່າທາງປະຫວັດສາດ ຫຼືວ່າທ່ຽວຊົມຄວາມງາມປູຊະນີຍະສະຖານວັດວາອາຮາມ. ເຈົ້າ. ສະນັ້ນແລ້ວພວກເຮົາປະຊາຊົນລາວ ໂດຍສະເພາະກໍແມ່ນຊາວແຂວງຫຼວງພະບາງ ກໍຄວນເປັນເຈົ້າພາບທີ່ດີ ເພື່ອ ເຈົ້າ ຕ້ອນຮັບນັກທ່ອງທ່ຽວ ບໍ່ສວຍໂອກາດກັບນັກທ່ອງທ່ຽວ ເຊິ່ງວ່າຈະເຮັດໃຫ້ການທ່ອງທ່ຽວຂອງປະເທດລາວມີການເສື່ອມເສຍ ເຊິ່ງວ່າ ເຈົ້າ ການທ່ອງທ່ຽວຂອງປະເທດລາວໃນປັດຈຸບັນກໍແມ່ນມີທ່າສູງຂຶ້ນ ໂດຍສະເພາະກໍແມ່ນຈຸດຫຼັກໆກໍແມ່ນຫຼວງພະບາງ ແລະ ວັງວຽງ. ເຈົ້າ. ທ່ານຜູ້ຊົມ ໄປເບິ່ງຕໍ່ທີ່ໂຮງຮຽນການເມືອງການປົກຄອງແຂວງໄຊຍະບູລີ ຈັດປາຖະກະຖາສີວັນປະຫວັດສາດຂອງຊາດ ຂອງພັກ ແລະ ສາກົນ. ໄດ້ຈັດພິທີປາຖະກະຖາສີວັນປະຫວັດສາດຂອງຊາດ ຂອງພັກ ແລະ ສາກົນ ຄື ວັນຜ່າວົງປິດລ້ອມກອງພັນທີ 2 ວິລະຊົນທີ່ທົ່ງໄຫຫີນຊຽງຂວາງຄົບຮອບ 66 ປີ ວັນທີ 18 ພຶດສະພາ 1959 ຫາວັນທີ 18 ພຶດສະພາ 2025 ວັນວິລະກຳທົນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດຄົບຮອບ 65 ປີ ວັນທີ 24 ພຶດສະພາ 1960 ຫາວັນທີ 24 ພຶດສະພາ 2025 ວັນເກີດປະທານໂຮຈິມິນຄົບຮອບ 135 ປີ ວັນທີ 19 ພຶດສະພາ 1890 ຫາ 19 ພຶດສະພາ 2025 ແລະ ວັນໄຊຊະນະຂອງສະຫະພາບໂຊວຽດເໜືອຟາດຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຄົບຮອບ 80 ປີ ວັນທີ 9 ພຶດສະພາ 1945 ຫາວັນທີ 9 ພຶດສະພາ 2025. ໂດຍໃຫ້ກຽດເຜີຍແຜ່ຂອງທ່ານ ພົງສະຫວັນ ສິດທະວົງ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງໄຊຍະບູລີ. ເຂົ້າຮ່ວມມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ ຮອງຫົວໜ້າພະແນກການ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ກອງບັນຊາການທະຫານຮາບທີ 2, ສະພາປະຊາຊົນແຂວງ, ສະມາຊິກພັກ, ພະນັກງານຂອງແຂວງເມືອງໄຊຍະບູລີ ແລະ ສະມາຄົມຊາວຫວຽດນາມທີ່ອາໄສຢູ່ແຂວງໄຊຍະບູລີເຂົ້າຮ່ວມ. ທ່ານ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງໄຊຍະບູລີ ໄດ້ກ່າວວ່າ ເພື່ອເປັນການເສີມຂະຫຍາຍມູນເຊື້ອ ເຮັດໃຫ້ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງໄຊຍະບູລີໄດ້ຮັບຮູ້ເຂົ້າໃຈກ່ຽວກັບມູນເຊື້ອ ແລະ ວິລະກຳການຕໍ່ສູ້ພິລະອາດຫານບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນບັນດາເຜົ່າ, ໂດຍສະເພາະແມ່ນຄວາມສະຫຼາດຫຼັກແຫຼມຂອງພັກໃນການຊີ້ນຳກອງພັນທີ 2 ຜ່າວົງປິດລ້ອມຂອງພວກສັດຕູຢູ່ທົ່ງໄຫຫີນຊຽງຂວາງ, ວິລະກຳທົນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳ ແລະ ແນວລາວຮັກຊາດ. ທັງນີ້ກໍເພື່ອເປັນການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນທົ່ວແຂວງໄຊຍະບູລີ ໃຫ້ມີຄວາມຕື່ນຕົວ, ຕັ້ງໜ້າປະກອບສ່ວນຢ່າງແຂງແຮງເຂົ້າໃນການພັດທະນາປະເທດຊາດ ກໍຄືແຂວງໄຊຍະບູລີ ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ທາງເມືອງໜອງບົກ ແຂວງຄຳມ່ວນ ໄດ້ສະເຫຼີມສະຫຼອງວັນເກີດປະທານໂຮຈິມິນຄົບຮອບ 135 ປີ. ເອກອັກຄະລັດຖະທູດຫວຽດນາມປະຈຳລາວ ຮ່ວມກັບອົງການປົກຄອງແຂວງຄຳມ່ວນ ສະເຫຼີມສະຫຼອງລະນຶກວັນເກີດປະທານໂຮຈິມິນ ຄົບຮອບ 135 ປີ. ໃນພິທີອັນມີຄວາມໝາຍຄວາມສຳຄັນດັ່ງກ່າວ, ຕາງໜ້າຄະນະຜູ້ແທນສະຖານທູດຫວຽດນາມປະຈຳລາວ ແລະ ຕາງໜ້າຄະນະພັກ, ອົງການປົກຄອງແຂວງຄຳມ່ວນ ກໍໄດ້ຜັດປ່ຽນກັນຂຶ້ນກ່າວປາໄສ, ເຊິ່ງໄດ້ຍົກໃຫ້ເຫັນຊີວິດ ແລະ ການເຄື່ອນໄຫວຂອງປະທານໂຮຈິມິນ, ຜູ້ນຳທີ່ສະຫຼາດສ່ອງໃສຂອງພັກ ແລະ ປະເທດຊາດ. ທ່ານແມ່ນຜູ້ນຳທີ່ຍິ່ງໃຫຍ່ແຫ່ງການປະຕິວັດຫວຽດນາມ, ແມ່ນວິລະຊົນແຫ່ງການປົດປ່ອຍຊາດ, ເປັນແບບຢ່າງຂອງນັກຮົບຄອມມູນິດສາກົນ ແລະ ເປັນເພື່ອນສະໜິດສະໜົມຂອງປະເທດຊາດ ທີ່ໄດ້ຕໍ່ສູ້ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ ແລະ ຄວາມກ້າວໜ້າຂອງສັງຄົມໃນທົ່ວໂລກ, ພ້ອມທັງຫວນຄືນໃຫ້ເຫັນມູນເຊື້ອສາຍພົວພັນມິດຕະພາບອັນຍິ່ງໃຫຍ່ໃນຂະບວນການປະຕິວັດຕໍ່ສູ້ປົດປ່ອຍຊາດ ອັນລະອິດລະອຽວຂຽວຂາດ, ເຕັມໄປດ້ວຍການເສຍສະຫຼະອຸທິດເຫື່ອແຮງ, ສະຕິປັນຍາ, ລວມເຖິງຊີວິດອິນຊີຂອງວິລະຊົນທັງສອງຊາດ ແລະ ສາຍພົວພັນມິດຕະພາບລາວ-ຫວຽດນາມ, ຫວຽດນາມ-ລາວ ໄດ້ກຳເນີດຂຶ້ນພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ, ກໍຄືພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມໃນປັດຈຸບັນ, ໂດຍມີປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ທີ່ແສນເຄົາລົບຮັກ ເປັນຜູ້ກໍ່ຕັ້ງການພົວພັນຮ່ວມມືຂອງສອງຊາດລາວ-ຫວຽດນາມ, ເປັນຕົວແບບແຫ່ງການພົວພັນອັນຍິ່ງໃຫຍ່, ເປັນການພົວພັນທີ່ບໍລິສຸດຜຸດຜ່ອງ ແລະ ຫາຍາກຢູ່ໃນໂລກ. ເຊິ່ງຜູ້ນຳພັກລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ກໍໄດ້ທະນຸຖະໜອມ, ເພີ່ມພູນຄູນສ້າງນ້ຳໃຈສາມັກຄີມິດຕະພາບ ແລະ ການພົວພັນຮ່ວມມືແບບພິເສດຢ່າງສະເໝີຕົ້ນສະເໝີປາຍ. ພ້ອມດຽວກັນ, ຄະນະຜູ້ແທນດັ່ງກ່າວກໍໄດ້ຮ່ວມວາງກະຕ່າດອກໄມ້ຢູ່ຫໍໄຫວ້ຂອງປະທານໂຮຈິມິນ ເພື່ອເປັນການຈາລຶກບຸນຄຸນ ແລະ ຄຸນງາມຄວາມດີອັນປະເສີດ ທີ່ທ່ານໄດ້ອຸທິດຕົນໃນການປະຕິບັດພາລະກິດການປະຕິວັດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ທັງເຂົ້າຢ້ຽມຊົມພາຍໃນຫໍວາງສະແດງມູນເຊື້ອປະຫວັດສາດການເຄື່ອນໄຫວປະຕິວັດຂອງປະທານໂຮຈິມິນ, ໂດຍສະເພາະຮູບພາບກ່ຽວກັບຊີວິດການເຄື່ອນໄຫວຕໍ່ສູ້ປະຕິວັດຂອງເພິ່ນໃນແຕ່ລະໄລຍະ ທີ່ໄດ້ສ່ອງແສງໃຫ້ເຫັນຢ່າງຈະແຈ້ງເຖິງທາດແທ້ຂອງນັກຕໍ່ສູ້ປະຕິວັດຜູ້ຮັກຊາດຢ່າງດຸດດື່ມ, ກາຍເປັນມູນເຊື້ອ ແລະ ອຸດົມການອັນປະເສີດໃຫ້ແກ່ຄົນຮຸ່ນໃໝ່. ຈາກນັ້ນກໍໄດ້ສືບຕໍ່ວາງກະຕ່າດອກໄມ້ຢູ່ທີ່ອະນຸສອນສະຖານຂອງປະທານສຸພານຸວົງ ທີ່ເທດສະບານເມືອງທ່າແຂກ ເພື່ອເປັນການສະແດງຄວາມຮູ້ບຸນຄຸນ, ຜົນງານ ແລະ ຄຸນງາມຄວາມດີທີ່ພົ້ນເດັ່ນໃນພາລະກິດການປະຕິວັດ, ເຊິ່ງທ່ານແມ່ນໜຶ່ງໃນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນປະທານປະເທດຄົນທຳອິດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເປັນຜູ້ນຳປະຕິວັດແຫ່ງເຊື້ອແນວກະສັດລາວ. ຕະຫຼອດຊີວິດຂອງເພິ່ນແມ່ນອຸທິດແກ່ພາລະກິດການປະຕິວັດເພື່ອຄວາມເປັນເອກະລາດຂອງຊາດ. ພ້ອມນັ້ນ, ຄະນະການນຳດັ່ງກ່າວຍັງໄດ້ເຂົ້າທ່ຽວຊົມພາຍໃນຫໍວາງສະແດງມູນເຊື້ອການເຄື່ອນໄຫວປະຕິວັດ ຢູ່ອະນຸສອນສະຖານຂອງປະທານສຸພານຸວົງຕື່ມອີກ. ໄດ້ມີການຈັດຝຶກອົບຮົມການລ້ຽງເຜິ້ງໃຫ້ປະຊາຊົນບ້ານຫ້ວຍໄຂ່ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຊຸດຝຶກອົບຮົມການລ້ຽງເຜິ້ງໃຫ້ແກ່ປະຊາຊົນບ້ານຫ້ວຍໄຂ່ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແມ່ນໄດ້ ໂຄງການສົ່ງເສີມໃຫ້ປະຊາຊົນລ້ຽງເຜິ້ງແຂວງບໍ່ແກ້ວ ແມ່ນລິເລີ່ມມາແຕ່ປີ 2017 ເປັນຕົ້ນມາ. ໃນເບື້ອງຕົ້ນແມ່ນໄດ້ສົ່ງເສີມປະຊາຊົນຢູ່ເມືອງເມິງ ບ້ານຈອມແຈ້ງ ແລະ ບ້ານມອນແຫຼມ. ໃນປີຕໍ່ມາ, ທາງໂຄງການກໍມີແຜນຂະຫຍາຍໄປບ້ານອື່ນໆ ທີ່ມີຄວາມພ້ອມຢາກຈະລ້ຽງເຜິ້ງ ແລະ ຂະຫຍາຍເຂົ້າເມືອງປາກທາ, ເມືອງຜາອຸດົມນຳອີກ. ກຸ່ມລ້ຽງເຜິ້ງບ້ານຫ້ວຍໄຂ່ມີ 17 ຄອບຄົວ, ບ້ານຈອມແຈ້ງ 30 ຄອບຄົວ, ບ້ານມອນແຫຼມ 22 ຄອບຄົວ, ມີສະມາຊິກທັງໝົດ 33,843 ຄົນ, ຍິງ 1,825 ຄົນ, ມີ 5,191 ຄອບຄົວ, ໂດຍໄດ້ຮັບການສະໜັບສະໜູນທຶນຈາກລຸກຊຳບວກ ກໍຄືແຜນງານພັດທະນາທ້ອງຖິ່ນລາວ 338. ຊຸດຝຶກອົບຮົມໃນຄັ້ງນີ້, ສຳມະນາກອນທີ່ເຂົ້າຮ່ວມແມ່ນໄດ້ຮຽນຮູ້ເຕັກນິກວິທີການລ້ຽງເຜິ້ງແບບໃໝ່, ໂດຍເລີ່ມຈາກການສ້າງຮັງດ້ວຍໄມ້, ແລ້ວເລືອກເອົາໂຕເຜິ້ງມາເຂົ້າ, ວິທີການບົວລະບັດຮັກສາ, ຈົນເຖິງວິທີການເກັບນ້ຳເຜິ້ງແບບຖືກວິທີ ແລະ ສາມາດນຳເອົາໄປຂາຍໄດ້ລາຄາສູງ. ການລ້ຽງເຜິ້ງແມ່ນບໍ່ມີຄວາມຫຍຸ້ງຍາກຫຍັງຫຼາຍ, ແຕ່ໃຫ້ຜົນຕອບແທນທີ່ດີ. ຜ່ານມາ, ສະມາຊິກທີ່ລ້ຽງເຜິ້ງສາມາດເກັບນ້ຳເຜິ້ງໄດ້ 1,500 ກິໂລ ຢູ່ໃນສອງບ້ານ ຄືບ້ານມອນແຫຼມ ແລະ ບ້ານຈອມແຈ້ງ ເມືອງເມິງ. ສ່ວນບ້ານຫ້ວຍໄຂ່ ເມືອງຕົ້ນເຜິ້ງ ຍັງບໍ່ທັນໄດ້ເກັບກ່ຽວ, ແຕ່ມີໂກນເຜິ້ງທີ່ມີນ້ຳເຜິ້ງແລ້ວ 141 ໂກນ. ໜຶ່ງໂກນສາມາດເກັບນ້ຳເຜິ້ງໄດ້ປະມານ 3 ເຖິງ 4 ກິໂລ. ເມື່ອຂາຍສູ່ທ້ອງຕະຫຼາດລາຄາກິໂລລະ 80,000 ກີບ. ຄາດວ່າໃນຕໍ່ໜ້າຈະມີບໍລິສັດມາເກັບຊື້ນ້ຳເຜິ້ງຢ່າງແນ່ນອນ ແລະ ປະຊາຊົນຜູ້ລ້ຽງເຜິ້ງຈະມີລາຍຮັບເພີ່ມ, ທັງເປັນການສົ່ງເສີມໃຫ້ຊາວກະສິກອນຮັກສາປ່າໄມ້ນານາຊະນິດ ແລະ ເປັນການວາງແຜນນຳໃຊ້ທີ່ດິນເພື່ອໃຫ້ເກີດຄຸນຄ່າກັບຕົວເຂົາເຈົ້າ ແລະ ສ່ວນລວມນຳອີກ. ທາງພະແນກແຜນການ ແລະ ການລົງທຶນແຂວງຫຼວງນ້ຳທາ ພ້ອມດ້ວຍທີມງານ ໄດ້ມີການລົງຊຸກຍູ້ວຽກງານການກຳນົດເຂດ ເພື່ອເປັນການສ້າງແຜນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ທີ່ບ້ານນາແລ. ຫ້ອງການແຜນການ ແລະ ການລົງທຶນເມືອງ ໃນນາມຜູ້ຮັບຜິດຊອບໃນການຈັດຕັ້ງປະຕິບັດການເກັບກຳຂໍ້ມູນຂ່າວສານພູມສາດ GIS ເພື່ອສ້າງແຜນທີ່ເຂດສຳຫຼວດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ສະພາບລວມການຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມເມືອງນາແລ ມີ 58 ບ້ານ, ມີ 5,035 ຫຼັງຄາເຮືອນ, ມີ 6,196 ຄອບຄົວ, ມີພົນລະເມືອງທັງໝົດ 26,264 ຄົນ, ຍິງ 13,146 ຄົນ ແລະ ຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ມີທັງໝົດ 20 ເຂດສຳຫຼວດ, ເຊິ່ງເລີ່ມຈັດຕັ້ງປະຕິບັດມາແຕ່ວັນທີ 29 ເມສາ 2025 ມາຮອດປັດຈຸບັນສຳເລັດແລ້ວ ການແຕ້ມແຜນທີ່ຈຸດທີ່ຕັ້ງອາຄານດ້ວຍລະບົບ GIS ສຳເລັດ 14 ເຂດ ແລະ ຈັດຕັ້ງປະຕິບັດໄດ້ 70 ສ່ວນຮ້ອຍ. ໂອກາດດັ່ງກ່າວ, ທ່ານ ບຸນທອນ ສີສະຫວັນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງນາແລ ແລະ ທ່ານ ນັນທະວົງ ນັນທະລາດ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງຫຼວງນ້ຳທາ ໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ພະນັກງານພາຍໃນຫ້ອງການແຜນການ ແລະ ການລົງທຶນເມືອງນາແລ ທີ່ມີຜົນງານອັນພົ້ນເດັ່ນ ເປັນຕົ້ນແມ່ນການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ການເກັບກຳຂໍ້ມູນຂ່າວສານພູມສາດ GIS ແລະ ທ່ານຍັງໄດ້ເນັ້ນໜັກໃຫ້ຈົ່ງພ້ອມກັນສືບຕໍ່ການຈັດຕັ້ງປະຕິບັດໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃຫ້ສຳເລັດໄປຕາມແຜນການທີ່ໄດ້ກຳນົດໄວ້. ຈາກນັ້ນຍັງໄດ້ລົງເບິ່ງເຂດສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ບ້ານແວ່ນ ແລະ ບ້ານຜາວີຕື່ມອີກ. ໄດ້ມີກອງປະຊຸມໃຫຍ່ຄັ້ງທີ 6 ຂອງໜ່ວຍພັກຮາກຖານສານປະຊາຊົນພາກໃຕ້. ໃນກອງປະຊຸມ ສະຫາຍ ຄຳຫຼ້າ ອັກຄະນິກ ຄະນະໜ່ວຍພັກ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານບົດລາຍງານການເມືອງທັງສອງພາກ, ໂດຍຕີລາຄາສະພາບການຈັດຕັ້ງປະຕິບັດ, ການນຳພາຊີ້ນຳວຽກງານຮອບດ້ານຂອງໜ່ວຍພັກຮາກຖານສານປະຊາຊົນພາກໃຕ້ ໃນໄລຍະ 5 ປີຜ່ານມາ 2020 ຫາ 2025 ໂດຍໄດ້ຍົກໃຫ້ເຫັນສະພາບລວມ, ທີ່ຕັ້ງ, ພາລະບົດບາດ ແລະ ໂຄງປະກອບຂອງໜ່ວຍພັກຮາກຖານ, ສະພາບການນຳພາຈັດຕັ້ງປະຕິບັດວຽກງານແຕ່ລະດ້ານ. ໜ່ວຍພັກຮາກຖານສານປະຊາຊົນພາກໃຕ້ ແມ່ນໜ່ວຍພັກເອກະລາດໜຶ່ງທີ່ຂຶ້ນກັບອົງຄະນະພັກແຂວງຈຳປາສັກ, ມີໜ້າທີ່ການເມືອງນຳພາຊີ້ນຳສານປະຊາຊົນພາກໃຕ້ ເຄື່ອນໄຫວກວດກາທາງດ້ານວິຊາສະເພາະຂອງບັນດາສານປະຊາຊົນທ້ອງຖິ່ນໃນຫ້າແຂວງພາກໃຕ້ ຄື ສະຫວັນນະເຂດ, ສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື, ນຳພາຊີ້ນຳຈັດຕັ້ງຜັນຂະຫຍາຍມະຕິກອງປະຊຸມໜ່ວຍພັກ ແລະ ປັບປຸງການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ນຳພາສະມາຊິກພັກ, ພະນັກງານເຮັດວຽກຄົ້ນຄວ້າ, ພິຈາລະນາຄະດີຕາມກົດໝາຍ, ຮັບປະກັນຄວາມໂປ່ງໃສ ແລະ ຖືກຕ້ອງຕາມລະບຽບກົດໝາຍ. ປັດຈຸບັນພາຍໃນໜ່ວຍພັກມີສະມາຊິກພັກທັງໝົດ 28 ສະຫາຍ, ຍິງເກົ້າສະຫາຍ, ໃນນັ້ນສະມາຊິກພັກສົມບູນ 25 ສະຫາຍ, ຍິງແປດສະຫາຍ. ພ້ອມນີ້ຍັງໄດ້ຍົກໃຫ້ເຫັນການນຳພາວຽກງານຮອບດ້ານອື່ນໆ ເປັນຕົ້ນແມ່ນການພົວພັນຮ່ວມມືກັບຕ່າງປະເທດ, ການນຳພາທາງດ້ານວຽກງານອົງການປົກຄອງ, ຄຸ້ມຄອງບໍລິຫານລັດ, ຄຸ້ມຄອງສັງຄົມ ແລະ ການນຳພາອົງການຈັດຕັ້ງມະຫາຊົນທີ່ຂຶ້ນກັບຄວາມຮັບຜິດຊອບຂອງຕົນ, ການນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປ້ອງກັນສຳນັກງານຮອບດ້ານ, ວຽກງານກໍ່ສ້າງພັກພະນັກງານ, ວຽກງານຄຸ້ມຄອງປ້ອງກັນພັກພະນັກງານ. ໃນກອງປະຊຸມຍັງໄດ້ຜ່ານທິດທາງແຜນການ ແລະ ວຽກງານຈຸດສຸມໃນ 5 ປີຕໍ່ໜ້າ. ຈາກນັ້ນ, ຄະນະໜ່ວຍພັກຮາກຖານຊຸດເກົ່າຍັງໄດ້ຜ່ານບົດສຳຫຼວດການນຳພາລວມ ພ້ອມທັງກ່າວລາໜ້າທີ່. ໂອກາດນີ້, ຜູ້ແທນກອງປະຊຸມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຮາກຖານສານປະຊາຊົນພາກໃຕ້ຊຸດໃໝ່ ບົນພື້ນຖານຄວາມຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງຜູ້ອອກສະໝັກເລືອກຕັ້ງມີທັງໝົດຫ້າສະຫາຍ, ໃນນັ້ນເລືອກເອົາສາມສະຫາຍ. ຜ່ານການປ່ອນບັດເລືອກຕັ້ງຕົວຈິງ, ສາມາດເລືອກໄດ້ຄະນະໜ່ວຍພັກຮາກຖານສານປະຊາຊົນພາກໃຕ້ຊຸດທີ 6 ຈຳນວນສາມສະຫາຍຄື ສະຫາຍ ກຽງສັກ ບຸດທາວົງ, ສະຫາຍ ຊະນະຊົນ ຊະນະລັງສີ ແລະ ສະຫາຍ ທະວີສຸກ ທີລະກຸນ. ກອງປະຊຸມຄັ້ງປະຖົມມະລຶກຍັງໄດ້ເປັນເອກະສານຢ່າງສົມບູນ, ເລືອກເອົາສະຫາຍ ກຽງສັກ ບຸດທາວົງ ເປັນເລຂາໜ່ວຍພັກຮາກຖານສານປະຊາຊົນພາກໃຕ້ສະໄໝທີ 6, ສະຫາຍ ຊະນະຊົນ ຊະນະລັງສີ ເປັນຮອງເລຂາ, ສະຫາຍ ທະວີສຸກ ທີລະກຸນ ເປັນປະທານກວດກາໜ່ວຍພັກຮາກຖານ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ສະໜັນ ສີພາພົມມະຈັນ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ມີຄຳເຫັນໂອ້ລົມຊີ້ທິດເຍືອງທາງ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນ ແລະ ໄຊຊະນະນຳພາຂອງໜ່ວຍທີ່ຍາດມາໄດ້ໃນຊຸມປີຜ່ານມາ. ພ້ອມດຽວກັນນີ້, ສະຫາຍຍັງໄດ້ມີຄຳເຫັນເນັ້ນໜັກໃຫ້ຄະນະໜ່ວຍພັກຊຸດໃໝ່ ເພີ່ມທະວີແກ້ໄຂຂໍ້ຄົງຄ້າງໃນການນຳພາຊີ້ນຳທີ່ຜ່ານມາ, ເສີມຂະຫຍາຍໝາກຜົນຜົນງານໃຫ້ດີຂຶ້ນກວ່າເກົ່າ. ທະນາຄານນະໂຍບາຍແຂວງອັດຕະປືໄດ້ຈັດກອງປະຊຸມສະຫຼຸບວຽກງານສິນເຊື່ອປະຈຳໄຕມາດ 1 ປີ 2025 ແລະ ກໍວາງແຜນການທິດທາງໃນຕໍ່ໜ້າ. ໃນກອງປະຊຸມ, ທ່ານ ບຸນແຫຼມ ກິວົງສັກ ຫົວໜ້າທະນາຄານນະໂຍບາຍສາຂາແຂວງອັດຕະປື ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານສິນເຊື່ອຂອງທະນາຄານນະໂຍບາຍປະຈຳໄຕມາດ 1 ປີ 2025 ແລະ ທິດທາງແຜນການຕໍ່ໜ້າ. ເຊິ່ງຢູ່ໃນໄຕມາດ 1 ຜ່ານມາ, ທາງທະນາຄານນະໂຍບາຍສາຂາແຂວງອັດຕະປື ໄດ້ເຄື່ອນໄຫວວຽກງານສະໜອງສິນເຊື່ອໃນການແກ້ໄຂຄວາມທຸກຍາກຂອງປະຊາຊົນຢູ່ໃນເມືອງເປົ້າໝາຍ, ຈຸດພັດທະນາຂອງສູນກາງທ້ອງຖິ່ນ ແລະ ບັນດາບ້ານສາມສ້າງ ເພື່ອຊຸກຍູ້ສົ່ງເສີມການຜະລິດ ເປັນສິນຄ້າ, ສ້າງວຽກເຮັດງານທຳ, ເພີ່ມລາຍໄດ້ໃຫ້ປະຊາຊົນມີຊີວິດການເປັນຢູ່ດີຂຶ້ນ. ໃນປີ 2025 ແຂວງອັດຕະປືມີແຜນປ່ອຍສິນເຊື່ອທັງໝົດ 76 ຕື້ກວ່າກີບ, ເປັນທຶນໄລຍະສັ້ນ 16 ຕື້ກວ່າກີບ, ທຶນໄລຍະກາງ 38 ຕື້ກວ່າກີບ ແລະ ທຶນໄລຍະຍາວ 21 ຕື້ກວ່າກີບ. ໄດ້ຮັບອະນຸມັດແຫຼ່ງທຶນຈາກທະນາຄານນະໂຍບາຍສຳນັກງານໃຫຍ່ງວດໜຶ່ງ ຈຳນວນ 3 ຕື້ 700 ລ້ານກວ່າກີບ ແລະ ສາມາດປ່ອຍໄດ້ 100 ສ່ວນຮ້ອຍ ທີ່ໃສ່ແຜນອະນຸມັດແຫຼ່ງທຶນປີ 2025 ເທົ່າກັບ 4.49 ສ່ວນຮ້ອຍ. ໃນນີ້ປ່ອຍສິນເຊື່ອໂຄງການປູກຝັງກວມເອົາສາມເມືອງ, ມີເຈັດບ້ານ, ມີເກົ້າກຸ່ມ, ມີ 81 ຄອບຄົວ, ລວມວົງເງິນທີ່ປ່ອຍ 3 ຕື້ 718 ລ້ານກີບ. ປ່ອຍສິນເຊື່ອໂຄງການລ້ຽງສັດກວມເອົາໜຶ່ງເມືອງ, ມີໜຶ່ງບ້ານ, ມີໜຶ່ງກຸ່ມ ແລະ ມີໜຶ່ງຄອບຄົວ, ລວມວົງເງິນປ່ອຍມີ 60 ລ້ານກີບ. ໃນທີ່ປະຊຸມບັນດາຄະນະກຳມະການຄຸ້ມຄອງສິນເຊື່ອຂັ້ນແຂວງ, ຂັ້ນເມືອງ ໄດ້ສຸມໃສ່ປຶກສາຫາລື, ປະກອບຄຳເຫັນເພື່ອເຮັດໃຫ້ເປົ້າໝາຍລວມ, ເຮັດໃຫ້ວຽກງານຄຸ້ມຄອງສິນເຊື່ອ ແລະ ແກ້ໄຂໜີ້ສິນຂອງທະນາຄານນະໂຍບາຍສາຂາແຂວງອັດຕະປື ໄດ້ຮັບການຈັດຕັ້ງປະຕິບັດໃນປີ 2025 ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້. ໃນຕອນທ້າຍ, ທ່ານ ໄຊລືຊາ ຜຸຍຍະວົງ ຫົວໜ້າທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກໃຕ້ ແຂວງຈຳປາສັກ ຊີ້ນຳໃຫ້ຄະນະກຳມະການຄຸ້ມຄອງສິນເຊື່ອຂັ້ນແຂວງ, ຂັ້ນເມືອງ ສືບຕໍ່ປຸກລະດົມທຸກພາກສ່ວນໃຫ້ເປັນເຈົ້າການຊຳລະໜີ້ສິນໃຫ້ທະນາຄານ, ໂດຍສະເພາະບັນດາໜີ້ສິນທີ່ບໍ່ເກີດດອກອອກຜົນ, ລວມທັງໜີ້ສິນຕິດພັນກັບພະນັກງານຂອງລັດ. ໄດ້ມີກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຢູ່ທີ່ເມືອງຄຳ ແຂວງຊຽງຂວາງ ເຊິ່ງເປັນຄັ້ງທີ 8 ໂດຍໄດ້ໄຂຂຶ້ນຢ່າງເປັນທາງການ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດເມືອງຄຳ ຄັ້ງທີ 8 ເຊິ່ງບົດລາຍງານການເມືອງໄດ້ຍົກໃຫ້ເຫັນຜົນສຳເລັດຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງສູນກາງແນວລາວສ້າງຊາດ, ມະຕິ 8 ຂອງອົງຄະນະພັກແຂວງ, ມະຕິ 7 ຂອງແນວລາວສ້າງຊາດແຂວງ, ມະຕິ 11 ຂອງອົງຄະນະພັກເມືອງ ແລະ ມະຕິ 7 ຂອງແນວລາວສ້າງຊາດເມືອງ ແຕ່ປີ 2020 ຫາ 2024 ຜ່ານການຈັດຕັ້ງປະຕິບັດພາລະກິດປ່ຽນແປງໃໝ່ຂອງພັກປະຊາຊົນປະຕິວັດລາວ ໃນໄລຍະຜ່ານມາ, ບົດບາດການນຳພາຂອງແນວລາວສ້າງຊາດ ເປັນເຈົ້າການເສີມຂະຫຍາຍຄວາມສາມັກຄີຢ່າງໜັກແໜ້ນ, ມີຄວາມຕັດສິນໃຈສູງໃນການຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກຕໍ່ຜົນກະທົບຫຼາຍປະການໃນທຸກຂົງເຂດວຽກງານ, ພື້ນຖານເສດຖະກິດການເງິນ, ປາກົດການຫຍໍ້ທໍ້ໃນສັງຄົມ ແລະ ບັນຫາອື່ນໆທີ່ເກີດຂຶ້ນ, ໂດຍຖືເອົາຫົກພາລະບົດບາດ ແລະ 11 ໜ້າທີ່ເປັນສຳຄັນຂອງແນວລາວສ້າງຊາດ ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ ຕາມທ່ວງທ່າອັນໜັກແໜ້ນໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາໃນຂົງເຂດການເຄື່ອນໄຫວວຽກງານແນວລາວສ້າງຊາດ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ເພື່ອສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນບັນດາເຜົ່າ, ບັນດາຊັ້ນຄົນ, ສາສະໜາ, ເພດໄວໄດ້ຢ່າງກວ້າງຂວາງ, ທົ່ວເຖິງ ແລະ ເລິກເຊິ່ງ ແລະ ຮັບຟັງແຜນຍຸດທະສາດຄາດໝາຍສູ້ຊົນ ທິດທາງແຜນການໃນຕໍ່ໜ້າ 2024 ຫາ 2029 ແລະ ຮັບຟັງການປະກອບຄຳຄິດຄຳເຫັນຈາກຕົວແບບ, ຮັບຟັງການຜ່ານບົດສຳຫຼວດການນຳພາລວມຂອງຄະນະຜູ້ແທນແນວລາວສ້າງຊາດເມືອງຊຸດທີ 7 ແລະ ຜ່ານມາດຖານເງື່ອນໄຂຜູ້ເຂົ້າຮັບສະໝັກເລືອກຕັ້ງ ໂດຍຜ່ານຜູ້ແທນສົມບູນເປັນປະຊາມະຕິ ເລືອກເອົາຄະນະຜູ້ແທນແນວລາວສ້າງຊາດຊຸດທີ 8 ຈຳນວນ 35 ທ່ານ, ຍິງສາມທ່ານ ແລະ ໄດ້ເປັນເອກະສັນຢ່າງສົມບູນ ເລືອກປະທານ, ຮອງປະທານແນວລາວສ້າງຊາດເມືອງຄຳ ຈຳນວນສາມທ່ານ, ຍິງສອງທ່ານ. ໃນນັ້ນໄດ້ເລືອກທ່ານນາງ ສົມພັນ ວິລະວົງສາ ເປັນປະທານ, ທ່ານນາງ ກົງໃຈ ທອງພະຈັນ ເປັນຮອງປະທານ, ທ່ານ ໜູ ຢ່າງທໍ່ ເປັນຮອງປະທານ. ພ້ອມນັ້ນຍັງໄດ້ມອບໃບຍ້ອງຍໍໃຫ້ແກ່ຜູ້ທີ່ມີຜົນງານດີເດັ່ນໃນໄລຍະຜ່ານມາຕື່ມອີກ. ໃນຕອນທ້າຍກອງປະຊຸມ, ທ່ານນາງ ບົວສີ ນາທາວົງ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຊຽງຂວາງ ໄດ້ໂອ້ລົມ. ກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຜົນງານໃນໄລຍະຜ່ານມາ. ພ້ອມນັ້ນຍັງໄດ້ເນັ້ນໜັກໃຫ້ຄະນະຜູ້ແທນແນວລາວສ້າງຊາດເມືອງຄຳຊຸດໃໝ່ ຈົ່ງພ້ອມກັນສືບຕໍ່ນຳເອົາການເມືອງໃນໄລຍະໃໝ່ ຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເຕົ້າໂຮມຄວາມສາມັກຄີລະຫວ່າງເຜົ່າ, ສາສະໜາ, ຊັ້ນຄົນຕ່າງໆ ໃຫ້ເປັນປຶກແຜ່ນແໜ້ນໜາ, ສ້າງໃຫ້ໄດ້ຂະບວນການດ້ານຕ່າງໆ, ເພີ່ມທະວີແບບແຜນວິທີນຳພາ, ແບບແຜນການເຄື່ອນໄຫວ, ການປັບປຸງກົງຈັກການຈັດຕັ້ງແນວລາວສ້າງຊາດເມືອງໃຫ້ສອດຄ່ອງຕາມມາດຖານເງື່ອນໄຂທີ່ສູນກາງແນວລາວສ້າງຊາດວາງອອກ. ແຂວງຜົ້ງສາລີໄດ້ຈັດກອງປະຊຸມສະມາຊິກພັກຂອງໜ່ວຍພັກອົງການໄອຍະການປະຊາຊົນຄັ້ງທີ 10. ຕະຫຼອດໄລຍະ 5 ປີຜ່ານມາ, ໜ່ວຍພັກອົງການໄອຍະການປະຊາຊົນແຂວງເປັນໜ່ວຍພັກເອກະລາດຂຶ້ນກັບຄະນະປະຈຳພັກແຂວງໂດຍກົງ ທາງດ້ານການເມືອງ, ແນວຄິດການຈັດຕັ້ງ, ສ່ວນການເຄື່ອນໄຫວດ້ານວິຊາສະເພາະແມ່ນຂຶ້ນກັບອົງການໄອຍະການປະຊາຊົນພາກເໜືອ ແລະ ອົງການໄອຍະການປະຊາຊົນສູງສຸດ. ໜ່ວຍພັກມີພາລະບົດບາດນຳພາຊີ້ນຳການເຮັດໜ້າທີ່ເປັນເສນາທິການໃຫ້ຄະນະພັກຂັ້ນເທິງປະຕິບັດກົດໝາຍ ແລະ ສັ່ງຟ້ອງຜູ້ຖືກຫາຂຶ້ນສານຕາມກົດໝາຍ ເພື່ອແນໃສ່ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງລັດ, ສັງຄົມ, ພົນລະເມືອງໃຫ້ມີຄວາມຖືກຕ້ອງ ແລະ ຍຸຕິທຳ. ໜ່ວຍພັກອົງການໄອຍະການປະຊາຊົນແຂວງ ມີສະມາຊິກພັກທັງໝົດ 22 ສະຫາຍ, ຍິງເກົ້າສະຫາຍ. ໃນນີ້ມີຄະນະໜ່ວຍພັກສາມສະຫາຍ, ສະມາຊິກພັກກວມ 100%. ຈາກນັ້ນ ສະຫາຍ ແສງຄຳ ແອ່ນວົງສາ ກຳມະການໜ່ວຍພັກອົງການໄອຍະການປະຊາຊົນແຂວງ ຜ່ານບົດສຳຫຼວດການນຳພາລວມ. ພ້ອມກັນນັ້ນ, ຜູ້ແທນກອງປະຊຸມປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມ. ຈາກນັ້ນຄະນະຊຸດເກົ່າຂຶ້ນກ່າວລາໜ້າທີ່. ໂອກາດນີ້ ສະຫາຍປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງ, ຜູ້ຊີ້ນຳຂົງເຂດອົງການໄອຍະການປະຊາຊົນແຂວງ ໄດ້ມີທິດຊີ້ນຳຕໍ່ການເລືອກຕັ້ງຂອງຄະນະໜ່ວຍພັກອົງການໄອຍະການປະຊາຊົນແຂວງຜົ້ງສາລີ. ຈາກນັ້ນອະນຸກຳມະການບຸກຄະລາກອນຂັ້ນແຂວງ ຜ່ານມາດຖານເງື່ອນໄຂ ແລະ ຜ່ານມະຕິຕົກລົງວ່າດ້ວຍການຮັບຮອງລາຍຊື່ຜູ້ສະໝັກເລືອກຕັ້ງ, ພ້ອມທັງຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຄວບຄຸມບັດ, ພ້ອມທັງດຳເນີນການປ່ອນບັດຄັດເລືອກເອົາຄະນະພັກຊຸດໃໝ່, ໂດຍເປັນເອກະພາບກັນເລືອກເອົາສະຫາຍ ຄຳໄຊ ສູນວິເລີດ ເປັນເລຂາ, ສະຫາຍ ແສງຄຳ ແອ່ນວົງສາ ເປັນຮອງເລຂາ ແລະ ສະຫາຍ ບຸນທອງ ແສງສຸທິພອນ ເປັນຄະນະໜ່ວຍພັກ. ໄປຂ່າວທາງແຂວງບໍ່ແກ້ວທ່ານຜູ້ຊົມ, ແຂວງບໍ່ແກ້ວໄດ້ຈັດກອງປະຊຸມໃຫຍ່ຂອງໜ່ວຍພັກຄົ້ນຄວ້າສັງລວມຄັ້ງທີ 3. ໃນກອງປະຊຸມເທື່ອນີ້, ສະຫາຍ ນາງ ຈັນທະລີ ໄຊຍະວົງ ຮອງເລຂາໜ່ວຍພັກ ໄດ້ສະຫຼຸບຕີລາຄາຄືນເຖິງຜົນສຳເລັດໃນການນຳພາຊີ້ນຳຈັດຕັ້ງປະຕິບັດວຽກງານຮອບດ້ານ, ອັນໄດ້ຍົກໃຫ້ເຫັນດ້ານດີຜົນງານການນຳພາ, ບົດຮຽນທີ່ຖອດຖອນໄດ້ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະໄດ້ສືບຕໍ່ແກ້ໄຂໃນຕໍ່ໜ້າ. ໜ່ວຍພັກຄົ້ນຄວ້າສັງລວມຫ້ອງວ່າການແຂວງມີສະມາຊິກພັກ 19 ສະຫາຍ, ຍິງເກົ້າສະຫາຍ. ຜົນສຳເລັດໃນການເຄື່ອນໄຫວຊີ້ນຳນຳພາຈັດຕັ້ງປະຕິບັດວຽກງານຕະຫຼອດໄລຍະຜ່ານມາ ແມ່ນໄດ້ເອົາໃຈໃສ່ຊີ້ນຳນຳພາວຽກງານການເມືອງແນວຄິດ, ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ພະນັກງານ, ສະມາຊິກພັກ, ພະນັກງານລັດຖະກອນເປັນບັນຫາສຳຄັນ, ຕິດພັນກັບວຽກງານວິຊາສະເພາະ, ໄດ້ຍົກສູງຄວາມຮັບຜິດຊອບໃນການຊີ້ນຳ ແລະ ນຳພາພະນັກງານ, ສະມາຊິກພັກ, ພະນັກງານລັດຖະກອນ ສຸມໃສ່ໃນການປະຕິບັດວຽກງານດ້ວຍຄວາມຮັບຜິດຊອບສູງ, ພ້ອມທັງຜ່ານທິດທາງແຜນການຄາດໝາຍສູ້ຊົນໃນຕໍ່ໜ້າ ໃຫ້ບັນລຸເປົ້າໝາຍສະຫັດສະຫວັດໃນການພັດທະນາວຽກງານແບບຍືນຍົງ. ຈາກນັ້ນຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມ, ພ້ອມທັງກ່າວລາໜ້າທີ່ ເພື່ອດຳເນີນການປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ ເລືອກເອົາສາມສະຫາຍ. ຜ່ານການປ່ອນບັດເລືອກໄດ້ສະຫາຍ ນາງ ຈັນປິງ ໂສລະທີ ເປັນເລຂາໜ່ວຍພັກ, ສະຫາຍ ນາງ ຈັນທະລີ ໄຊຍະວົງ ເປັນຮອງເລຂາ ຮັບຜິດຊອບວຽກງານກວດກາພັກ, ສະຫາຍ ຈັນພູທອນ ພັນຫຼ້າ ເປັນກຳມະການພັກ. ທັງສາມສະຫາຍແມ່ນຈະໄດ້ສືບຕໍ່ຊີ້ນຳນຳພາວຽກງານຂອງໜ່ວຍພັກຕໍ່ໄປ. ໃນໂອກາດດັ່ງກ່າວ, ສະຫາຍ ຫົງແກ້ວ ວິໄນວົງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າຫ້ອງວ່າການແຂວງບໍ່ແກ້ວ ໄດ້ມີຄຳເຫັນໂອ້ລົມເນັ້ນໜັກໃຫ້ຄະນະພັກຊຸດໃໝ່ ແລະ ສະມາຊິກພັກທຸກສະຫາຍ ຈົ່ງພ້ອມກັນເອົາໃຈໃສ່ຕໍ່ວຽກງານການເມືອງ, ນຳພາແນວຄິດເປັນບັນຫາສຳຄັນ ແລະ ເປັນພື້ນຖານໃນການກໍ່ສ້າງພັກ, ກໍ່ສ້າງພະນັກງານຕາມເຈັດໜ້າທີ່, 11 ສິດ, ຫ້າຫຼັກການ, ສາມທິດນຳ ແລະ 11 ຂໍ້ຫ້າມຂອງສະມາຊິກພັກວາງອອກຢ່າງຕັ້ງໜ້າ. ສະມາຊິກພັກທຸກສະຫາຍຕ້ອງເປັນຄັນທຸງໃນແຖວໜ້າ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນ. ການຈັດຕັ້ງປະຕິບັດວຽກງານວິຊາສະເພາະ ຕ້ອງຄິດງຳໄຕ່ຕອງຢ່າງຖີ່ຖ້ວນໃຫ້ລະອຽດ. ບັນຫາສຳຄັນແມ່ນໃຫ້ເພີ່ມທະວີຄວາມສາມັກຄີພາຍໃນພັກ, ເສີມຂະຫຍາຍດ້ານດີຜົນງານ, ປັບປຸງດ້ານອ່ອນຂໍ້ຄົງຄ້າງໃຫ້ໝົດໄປ. ທີ່ແຂວງໄຊຍະບູລີໄດ້ຈັດກອງປະຊຸມເຜີຍແຜ່ແນະນຳກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ. ໃນກອງປະຊຸມ, ທ່ານ ທະວີສັກ ໄຊຍະວົງ ຫົວໜ້າພະແນກການເງິນແຂວງໄຊຍະບູລີ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງທ່ານໄດ້ກ່າວວ່າ, ຈຸດປະສົງກອງປະຊຸມກໍເພື່ອເຜີຍແຜ່ແນະນຳກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ເລກທີ 60/ສພຊ ກຳນົດຫຼັກການ, ລະບຽບການ, ວິທີການ ແລະ ມາດຕະການ ກ່ຽວກັບການຄຸ້ມຄອງ ແລະ ການຕິດຕາມກວດກາວຽກອາກອນມູນຄ່າເພີ່ມ ເພື່ອໃຫ້ວຽກງານດັ່ງກ່າວມີປະສິດທິພາບ ແລະ ປະສິດທິຜົນ, ສົ່ງເສີມການລົງທຶນ, ການຜະລິດ, ການດຳເນີນທຸລະກິດ, ການສົ່ງອອກ, ການສະໜອງສິນຄ້າ ແລະ ການບໍລິການ, ແນໃສ່ເພີ່ມລາຍຮັບເຂົ້າງົບປະມານແຫ່ງລັດ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ຈາກນັ້ນ ທ່ານ ບຸນຈັນ ບໍນະລາດ ຫົວໜ້າພະແນກອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ ກະຊວງການເງິນ ໄດ້ເຜີຍແຜ່ແນະນຳກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ເລກທີ 60/ສພຊ ເຊິ່ງມີທັງໝົດແປດພາກ 61 ມາດຕາ. ພ້ອມນີ້ ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຕໍ່ກອງປະຊຸມ ເພື່ອໃຫ້ກອງປະຊຸມເຜີຍແຜ່ແນະນຳກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ໄດ້ຮັບຜົນຕາມທີ່ວາງໄວ້. ທ່ານຜູ້ຊົມ, ມາຮອດນີ້ ຂ່າວເຊົ້າລຸ້ນໃໝ່ໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມ. ພວກເຮົາທັງສອງພ້ອມດ້ວຍທີມຂ່າວ ຂໍລາທ່ານຜູ້ຊົມໄປພຽງເທົ່ານີ້. ສະບາຍດີ. ສະບາຍດີ.